ເອົາ ສະບາຍດີທຸກຄົນເດີເນາະ. ຕອນນີ້ບ່າວຈາງຈະພາທຸກຄົນມາເບິ່ງໝູ່ບ້ານໂຕທີ່ເຂົາເຈົ້າຍ້າຍມາຈາກຮູບເຂົານະ ເພາະວ່າຫຼາຍໆຄົນເນາະ ໄດ້ບອກບ່າວຈາງວ່າໃຫ້ຖ່າຍບ້ານເຂົາເຈົ້າຢູ່ເບິ່ງເນາະ ວ່າເຂົາຢູ່ກັນຈັ່ງໃດ ແລະ ມື້ນີ້ບ່າວຈາງມີໂອກາດທີ່ໄດ້ຖ່າຍໃຫ້ທຸກຄົນໄດ້ຮັບຊົມຮັບເບິ່ງນຳກັນເນາະ. ເອົາ ໄປກັນເລີຍ. ນີ້ຄືເຮືອນທີ່ເຮົານອນມື້ຄືນນີ້ເນາະ ບ່າວຈາງໄດ້ພັກທີ່ນີ້. ຕອນນີ້ເຂົາເຈົ້າກໍກຳລັງໂບກເຮືອນນີ້ເນາະ ເຂົາເຮັດວິທີຮ່ອນຊາຍ ຫຼືວ່າຕອງຊາຍ ຈຸດນີ້ ກະເຮັດແບບນີ້ກະໄວເຕີບເດ້ທຸກຄົນ ເປັນວິທີທີ່ງ່າຍເນາະ ສະບາຍ ເຮັດຄົນດຽວໄດ້. ເອົາລະເນາະ ກະຕອນນີ້ຈະພາທຸກຄົນມາເບິ່ງບັນຍາກາດຢູ່ໃນໝູ່ບ້ານຕຸ້ງແຕງ ເມືອງຕາໂອ້ຍ ແຂວງສາລະວັນ. ໂອ້ ບັນຍາກາດສົດຊື່ນເດ້ທຸກຄົນເອີຍເນາະ. ພຸ້ນແຫຼະໝູ່ບ້ານທີ່ເຂົາເຈົ້າຢູ່ ໂອ້ ໝອກສວຍໆ. ນີ້ກະເຂົາເຈົ້າຢູ່ໃນທາງດຳເລີຍເນາະ ຢູ່ທາງດຳເລີຍໄດ໋. ບັດນີ້ກະການໄປການມາກະສະດວກສະບາຍແລ້ວເນາະ ປະຊາຊົນເຮົາ. ກະຈະພາທຸກຄົນມາເລາະເບິ່ງບັນຍາກາດກ່ອນ. ພໍດີຕອນນີ້ເນາະ ຕາເວັນກຳລັງຂຶ້ນ ເພາະວ່າຕາເວັນຂຶ້ນໄວເນາະ ເພາະວ່າຢູ່ຕິດກັບທິດຕາເວັນອອກ. ນີ້ທຸກຄົນ ໝອກ ພູເຂົາສວຍໆ ເຂົາຍາວໆສວຍໆ ແລ້ວກະໝູ່ບ້ານເຂົາເຈົ້າຢູ່ພຸ້ນແຫຼະ. ນີ້ກະບໍ່ຄ່ອຍເຫັນປານໃດເນາະ ເພາະວ່າຕາເວັນມັນກຳລັງຂຶ້ນ ແດດມັນສ່ອງມາທາງກ້ອງເຮົາທາງພີ້. ກະບ່າວຈາງພະຍາຍາມຖ່າຍແຕ່ເຊົ້າເລີຍນີ້ເນາະ ເພາະວ່າຕື່ນສວຍແລ້ວ. ຕອນນີ້ກະໄດ້ປະມານ 6 ໂມງ 6 ໂມງປາຍໆນີ້ແຫຼະ. ຄົນເຫັນບໍ່ ໝູ່ບ້ານເຂົາເຈົ້າພຸ້ນເນາະ. ຕາເວັນກຳລັງຂຶ້ນເນາະ ພາບກຳລັງໄດ້ເລີຍ. ນີ້ເສັ້ນທາງ ແລ້ວກະພູຜາສວຍໆ. ຕອນນີ້ຈະພາໄປເບິ່ງຂ້າງໃນບ້ານເລີຍ. ແຕ່ວ່າເປົ່າ ໄປຈັດ ຊາວບ້ານກຳລັງໄປສັກເຂົ້າໄຮ່ເດີທຸກຄົນ. ນີ້ເຂົາໄປຕັ້ງແຕ່ເຊົ້າໆເລີຍເດ້ເນາະ ເພື່ອຈະໄປຮອດໄຮ່ເຂົາເຈົ້າຢູ່ພຸ້ນ ຢູ່ພູພຸ້ນແຫຼະ. ນີ້ກະຕ້ອງເຮັດກິນເຮັດຢາກຕັ້ງແຕ່ເຊົ້າເລີຍໄດ໋ເນາະ ຕື່ນຕັ້ງແຕ່ 4 ໂມງເຮັດກິນ ເພື່ອທີ່ຈະໄປໄຮ່ໄປນາ ບາງຄົນກະໄດ້. ເມື່ອກ່ອນເຂົາເຈົ້າລະຢູ່ຫຸບເຂົາພຸ້ນໄດ໋ທຸກຄົນ ຢູ່ຫຸບເຂົາພຸ້ນເນາະ. ບັດນີ້ເຂົາເຈົ້າກະເລີຍມາຍ້າຍຢູ່ທີ່ນີ້ອີກບັດນີ້ເນາະ ຍ້າຍຢູ່ທີ່ທາງດຳເລີຍ. ເອົາ ຈະພາທຸກຄົນເລາະຕາມນີ້ກ່ອນ. ນີ້ເຂົາເຈົ້າກຳລັງເຮັດທາງ ທາງຢູ່ໃນໝູ່ບ້ານນີ້ເນາະ ເຂົາຈະເຮັດເປັນຮ່ອມ ເປັນຮ່ອມ. ເຂົາກຳລັງເຮັດທາງ ກຳລັງກໍ່ສ້າງໃນໝູ່ບ້ານນີ້ ກຳລັງພັດທະນາໃຫ້ຊາວບ້ານເຂົາເຈົ້າຢູ່ສະດວກສະບາຍ. ເຂົາເຮັດໃໝ່ໆນະ ມື້ນີ້ເຂົາເຈົ້າກະເຮັດເນາະ ເພາະວ່າເຂົາເຮັດຍັງບໍ່ແລ້ວເທື່ອ. ກຳລັງພັດທະນາເນາະ. ດີແລ້ວ. ນີ້ເນາະ ຊາວບ້ານກຳລັງເຮັດຮົ້ວສະໜາມ. Ƀiă ngañ meng tŭ mâo wa lăn ngañ ñai tăng ki tŭ mâo lăng pô ăt. Ki ngañ meng ƀơ. Mơ̆ng tŭ he pô Thái tơ ki ngañ tông tŭ mâo ñai ăt meng, meng tăm meng li. Ngañ meng čăm ih mâo ngañ ăt ngañ ča tăm đô. ນີ້ແຫຼະເນາະ ວິຖີຊີວິດໝູ່ບ້ານຕຶງແຕງໃໝ່. ບາງຄົນກຳລັງພັດທະນາ ກຳລັງເຮັດຮົ້ວເຮັດສວນ. ນີ້ເດ້ຕາໜ້າ. ເຂົາກະກຳລັງຂຸດໜອງຢູ່ເດ້. ເຂົາຈະເຮັດກະບໍ່ຮູ້ວ່າເຂົາຈະເຮັດແຕ່ລະຫຼັງຄາເຮືອນເລີຍບໍ່ເນາະ ກະຍັງບໍ່ຮູ້. ແຕ່ວ່າກະມີໜອງຢູ່ ພໍໄດ້ລ້ຽງປາ ພໍໄດ້ກິນນະທຸກຄົນເນາະ. ເຂົາໃຫ້ປະຊາຊົນເຈົ້າລ້ຽງປາ. ຕາໜ່າງນີ້ເຂົາເຈົ້າເອົາໃຫ້ເນາະ ເຂົາເຈົ້າເອົາໃຫ້. ນີ້ຄືອ່າງລ້ຽງປາແຫຼະທຸກຄົນ ຍັງບໍ່ແລ້ວເທື່ອ. ນີ້ຄືບັນຍາກາດຢູ່ໃນໝູ່ບ້ານ. ນີ້ ກ້ອຍເຈົ້າ. Kơ Anwar tŭ mâo pô. Dơi ih čăt leh. ເຈົ້າກຳລັງລັບມີດລັບພານ ໄປໄຮ່ໄປນາ. ນີ້ເຮືອນເຂົາເຈົ້າ. ນີ້ນະ ຊິພາຄົນມາເບິ່ງ. ມາຈ້າບໍ່? ເຂົາເຈົ້າກຳລັງກິນເຂົ້າຢູ່ເນາະ. ມາຈ້າ. ເຈົ້າປານໃດ? ມີຄວາມສຸກຫຼາຍເນາະ ຄັກຫຼາຍເພິ່ນ. ນີ້ເຮືອນເຂົາເຈົ້າ. ນີ້ ຜູ້ນ້ອຍໆນະ. ເອົາ ກໍບໍ່ມີຫຍັງຫຼາຍທຸກຄົນເນາະ ເພາະວ່າຊາວບ້ານເຂົາເຈົ້າກຳລັງພັດທະນາ ກຳລັງເຮັດໄຮ່ໄຖນາ ກໍພັດທະນາເຮືອນຊານບ້ານຊ່ອງ. ກໍຄືເຮົາສັງເກດເຫັນວ່າເນາະ ທຸກຄອບຄົວມັນຈະມີອ່າງລ້ຽງປາເນາະ. ໂຄງການເຂົາເຈົ້າຊ່ວຍ ດິນບລັອກນີ້ເຂົາກໍຊ່ວຍເດ້. ນີ້ ອັນນີ້ເຂົາກໍຊ່ວຍເຮັດໃຫ້. ກະຄັກຢູ່ທຸກຄົນ ໝູ່ບ້ານໃໝ່ນີ້ກະຄັກ ບັນຍາກາດກະດີ. Tơ mă pô. ເຈົ້າກຳລັງຈະໄປຊັກເຂົ້າ. ນີ້ເນາະ ເຂົ້າ. ໂຍງໄປໃດ? ໂຍງ ນີ້ລະໂຍງຕະ ກູລົບກ່ອນຕິ. ເວຕິກາ ກໍມາໄວ້ ເຂົາໄປຊັກເຂົ້າໄຮ່ຢູ່ພຸ້ນ ຢູ່ບ້ານເກົ່າຫັ້ນແຫຼະ. ວ່າກໍຕ້ອງໄປເຮັດ ໄຮ່ເຮັດນາ ບ່ອນບ້ານເກົ່າຫັ້ນເດ້ທຸກຄົນເນາະ ເພາະບ່ອນນີ້ກໍດິນບໍ່ພຽງພໍ ມັນມີຫຼາຍບ້ານແດ່ເນາະ. ຢູ່ທາງເທິງກໍມີອີກບ້ານໜຶ່ງ ຢູ່ລຸ່ມກໍມີອີກບ້ານໜຶ່ງ ມີຫຼາຍບ້ານກໍອາໄສນຳກັນ ແລ້ວກໍດິນບໍ່ພຽງພໍ ກໍຕ້ອງໄປເຮັດໝ່ອງເກົ່າຄືນບັດນີ້. ໂອ້ ງົວຫຼາຍຢູ່ເດ້. ອັນນີ້ກໍມີປະໂຫຍດເນາະ ຂີ້ງົວ ອັນນີ້ກໍສາມາດທີ່ເອົາໄປປູກຜັກ ໃສ່ຜັກໄດ້ ງາມຢູ່. ມາໂປະຍະ ມາໂປະ ໂປະມາຈັດ ໄວ້ຈັດ. ຊ່ວງນີ້ຊາວບ້ານກຳລັງໄປສັກເຂົ້າໄຮ່ເນາະ ໝົດບ້ານເລີຍໄດ້ເຂົ້າສັກ. ກະບາງທີມີໂອກາດກະຢາກໄປນຳເຂົາຢູ່ເດ້ທຸກຄົນ ຢາກໃຫ້ທຸກຄົນມາເບິ່ງວ່າວິທີເຂົາສັກໄຮ່ເນຍ ສັກເຂົ້າແນວໃດເນາະ. ພຸ້ນຫຼາຍໆຄົນເຂົາກຳລັງໄປ. ຕະໜໍດຸງໄໝ ນີ້ ຢໍຈັດນະ ຕົ້ນໝາກມ່ວງ. ຈະເລາະໂຊນເທິງອີກທຸກຄົນ. ຕອນນີ້ເນາະ ປະຊາຊົນກຳລັງກຽມໄປໄຮ່ ສັກເຂົ້າໄຮ່. ບາງຄົນກຳລັງກຽມເຄື່ອງ ກຽມຂອງໄປສັກເຂົ້າ. ເຮືອນບາງຫຼັງງາມຢູ່ເດ້ທຸກຄົນ. ເຮືອນໂຕທີ່ງາມໆນີ້ນະ ບາງທີເຂົາເຈົ້າມາຢູ່ກ່ອນປະມານ 2 ປີ 3 ປີ ເພາະວ່າເຂົາທະຍອຍຍ້າຍມາຈາກບ້ານເກົ່າເນາະ. ບາງຄົນກໍມາຢູ່ມາກ່ອນ ແລ້ວກະບາງຄົນກໍໄປຕາມຫຼັງຫັ້ນນະ ຕາມຫຼັງກະຍັງເຮັດເຮືອນຍັງບໍ່ແລ້ວເທື່ອ. ບາງຄົນກຳລັງຊອກໄມ້ເນາະ ຊອກເງິນເຮັດເຮືອນນີ້. ນີ້ກໍໃຫຍ່ເຕີບເນາະ ໝູ່ບ້ານນີ້ກໍປະມານ 80 ຫຼັງຄາເຮືອນ ຫຼືວ່າ 90. ປະຊາຊົນເຂົາເຈົ້າກຳລັງຈະໄປສັກເຂົ້າໄຮ່. ປີໃດກໍງາແວລເຕຍຕຸເກ. ຕຸດອອກໄງຈິຈັດ ໄງດະຈັດຈອຍລອຍມາເກອາແລເກບາລຳເກ ເອາະນັ່ງເລີຍ. ບາໃສ່ຕາຣຽມ ເຈົ້າໃສ່ສຽມໄດ້ສັກເຂົ້າ. ແຕ່ລະບາງພື້ນທີ່ກໍສັກເຂົ້າກໍບໍ່ຄືກັນເນາະ ບາງຄົນກໍເອົາໄມ້ສັກ ອັນນີ້ກໍສັກເລີຍ ໃສ່ເລີຍຜູ້ດຽວ ແລ້ວໄວຢູ່ເດ້ເນາະ. ຫຼາຍຄົນກຳລັງກຽມເຄື່ອງກຽມຂອງ. ໄປໃຫ້ມັນທົ່ວເລີຍໄດ໋ທຸກຄົນ. ມາມ່ວນນຳກັນເນາະ ໃນໝູ່ບ້ານໃໝ່. ຢູ່ລຸ່ມຫັ້ນກໍມີອີກກຸ່ມໜຶ່ງ ກໍບ້ານຕຸງແຕງຄືກັນ ຢູ່ຄົນລະຟາກທາງ. ລົດໃຫຍ່ແຕ່ລະມື້ແຕ່ລະວັນຫຼາຍເນາະ ລົດແກ່ຫີນ ລົດບໍລິສັດ. ທຸກຄົນ ນີ້ແຫຼະທາງເຂົ້າໝູ່ບ້ານເກົ່ານະ ທາງໄປໝູ່ບ້ານເກົ່າ. ຕອນນີ້ເນາະ ເຈົ້າກຳລັງໄປສັກເຂົ້າໄຮ່ ບາງຄົນກຳລັງເນາະ ລໍຖ້າ ນ້ຳເພິ່ນ ເພິ່ນນະໄກ່ເກີ. ອັນນີ້ແຫຼະເນາະ ທາງເຂົ້າໄປໝູ່ບ້ານເກົ່າ ພຸ້ນຢູ່ພູຢູ່ຜາ ຫຼາຍຄົນກຳລັງເດີນໄປສັກເຂົ້າໄຮ່ ກຳລັງໄປເຮັດວຽກເນາະ. ເນາະ ພວກເຈັດ ສັກເຂົ້າ. ຄືຈະເຫັນຫຼາຍໆຄົນກຳລັງໄປສັກເຂົ້າໄຮ່ເນາະ. ນີ້ນ້ຳບາດານຢູ່ໃນໝູ່ບ້ານ ໃສ່ອາບໃສ່ກິນຢູ່ນີ້. ບັນຍາກາດ ຜູ້ຄົນກຳລັງໄປສັກເຂົ້າໄຮ່ ກຳລັງໄປເຮັດວຽກ. ວ່າງົວນີ້ກໍຊິໄປຄືກັນ. ໝູ່ບ້ານໃໝ່ກໍປະມານນີ້ແຫຼະທຸກຄົນ. ກະຄລິບກໍຈົບພຽງເທົ່ານີ້ເດີ ແລ້ວກໍຂໍຝາກທຸກຄົນກົດໄລ ກົດຕິດຕາມຊ່ອງເບົາຈາງ ເພື່ອເປັນກຳລັງໃຈທີ່ຈະເຮັດຄລິບຕໍ່ໆໄປນີ້ເດີ. ເອົາ ບາຍບາຍ.